ໂດຍ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດ ຍັງເມື່ອຍຢູ່ບໍ່? ໄປໂຮງໝໍນີ້ ຊຸເຈົ້າໄປໄດ້ບໍ່? ສົມມຸດວ່າໄປຕອນນີ້ ໄດ້ບໍ່? ເອື້ອຍລາວໄຫວບໍ່? ຄັນເອື້ອຍລາວຢາກໄປກໍໄປ ເພາະວ່າໄປຄລີນິກລາວຫວຽດ ຊຸເຈົ້າເຄີຍໄປບໍ່? ຄລີນິກລາວຫວຽດຢູ່ຫວ່າງແຖວເຊເວັ່ນຫັ້ນນາ. ບໍ່ ບໍ່ເຄີຍ. ຫັ້ນນະເນາະ. ບໍ່ເຄີຍໄປເນາະ. ບໍ່ ເຄີຍບໍ່ເຄີຍນະ ເຄີຍເດີ ເຄີຍບໍ່ເຄີຍນະ ໃຫ້ຖາມເບິ່ງອາການຂອງຕົວເອງ. ຄັນມັນບໍ່ໄຫວນະ ແນວໃດກໍຕ້ອງໄປຫາໝໍ. ເພາະວ່າເຮົາໄປທາງໜ້ານະ ຖາມຄົນເອົາ ເພາະວ່າ ຄລີນິກລາວຫວຽດຢູ່ໃສ ເຂົາເຈົ້າບອກແລ້ວດອກ ທາງປ້ຳນ້ຳມັນຫັ້ນນະເອື້ອຍ. ດຽວມື້ອື່ນເຊົ້າ ດຽວຂ້ອຍຊິໄປຈ່າຍເງິນໃຫ້. ຊຸເຈົ້າບໍ່ຢ້ານກໍໄດ້ ເພາະວ່າດຽວຂ້ອຍຊິໂທຫາທາງພີ່ນ້ອງຂ້ອຍເຜື່ອໄວ້ເດີ. ບອກເຂົາເຈົ້າວ່າ ຄົນບ້ານດົງພຸງເນາະ. ໂອເຄ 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 ດຽວໄປຈິດໂທຫາທ່ານໝໍ ຫຼືວ່າເອົາຕົວເອງ. ໂອເຄ ໂອເຄ. ພີ່ນ້ອງເອີຍ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ກາງທົ່ງໄຮ່ທົ່ງນາເດ້ພີ່ນ້ອງເອີຍ. ມື້ນີ້ກໍໄດ້ ຜູ້ ຕົວມີແຕ່ສຽງຂຽດສຽງກົບຮ້ອງເນາະ ສະໜັ່ນຢູ່. ກ່ອນອື່ນກະຂໍກາບທັກທາຍສະບາຍດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບໍ່ຈິດເນາະ ຢູ່ໃນຊ່ວງຕອນກາງຄືນເນາະ ເດິກແລ້ວເດ້ພີ່ນ້ອງເນາະ. ຕອນປະມານ 9 ໂມງ ຊິເຂົ້າ 10 ໂມງນີ້ແຫຼະ ໃກ້ຊິເຖິງເວລານອນແລ້ວ. ທາງເອື້ອຍເນາະ ເອື້ອຍໃບ ຜູ້ທີ່ວ່າລູກລາວເສຍມື້ນີ້ແຫຼະພີ່ນ້ອງເອີຍເນາະ ລາວໄດ້ໂທມາເນາະ ລາວວ່າເມື່ອຍນະ ວ່າແລ້ວກໍໄດ້ ລາວເມື່ອຍພີ່ນ້ອງເອີຍ. ລາວກໍບໍ່ຄິດວ່າຜິດກຳແຫຼະ ເບິ່ງນີ້ກໍໄດ້ເນາະ ແລະຢາກໄປຫາໝໍເນາະ ຢາກໄປຫາໝໍ ເງິນກໍບໍ່ມີ ບາດນີ້ກໍໄດ້ ໂທມາຫາບໍ່ຈິດພຸ້ນກີ້ນີ້ ບໍ່ຈິດເອງກໍບໍ່ຈັກຄວາມຊິເວົ້າ ບໍ່ຈັກຄວາມຊິວ່າເນາະ. ຄັນວ່າຊິໄປເອົາພີ່ນ້ອງເອີຍເນາະ ຄັນວ່າຊິໄປຮັບເພິ່ນມາໂຮງໝໍ ໂຮງໝໍກໍມັນເດິກແລ້ວພີ່ນ້ອງເອີຍ. ບາດນີ້ກໍໄດ້ ຊ້ຳມານຳບັດບໍ່ຈິດຍັງຢູ່ນາຊັບເນາະ ຄັນຢູ່ເຮືອນນີ້ເວົ້າບໍ່ຊ່າງເດ້ພີ່ນ້ອງເອີຍເນາະ. ລາງເທື່ອລາງທີໄດ໋ ກະເຮັດຈັ່ງໃດຊະເນາະ ໃນເມື່ອເພິ່ນໂທມາແບບນີ້ ເພິ່ນວ່າເພິ່ນເມື່ອຍຫຼາຍພີ່ນ້ອງເອີຍເນາະ. ແຕ່ວ່າທາງບໍ່ຈິດບັດຢູ່ນາຕອນນີ້ກໍໄດ້ເນາະ ໂທຫາທາງບໍ່ຈິດ ຂໍຄຳປຶກສານຳ ບໍ່ຈິດເອງກໍເລີຍໃຫ້ເພິ່ນນະໄປຢືມເງິນກ່ອນເນາະ ຢືມເງິນເຂົາເຈົ້າກ່ອນຫັ້ນນະພີ່ນ້ອງເອີຍ. ເອົາໂຕມັນຈຳເປັນ ຟ້າວໄປຫາແພດຫາໝໍ ບໍ່ຈິດວ່າຫັ້ນນະ. ເພິ່ນກໍຄິດໄປທາງຫຼາຍຢ່າງຫຼາຍແນວໄດ໋ເນາະ ບາງສິ່ງບາງຢ່າງເພິ່ນກໍເຊື່ອໄປທາງຜີສາງນາງໄມ້ແດ່ເນາະ ເພາະເພິ່ນນັບຖືສາສະໜາຜີພີ່ນ້ອງເອີຍເນາະ. ເພິ່ນນັບຖືຜີຊະ ວ່າແລ້ວກໍໄດ້ເນາະ. ເພິ່ນວ່າຜີທາງບ້ານເພິ່ນທ້ວງເນາະ ໃນເລື່ອງຮີດຄອງປະເພນີເພິ່ນນັ້ນແຫຼະ ເຮົາບໍ່ຊ່າງເດ້ພີ່ນ້ອງເອີຍ ບໍ່ກ້າເວົ້າບໍ່ກ້າວ່າໄດ໋ເນາະ ເພາະວ່າຮີດຄອງເພິ່ນກັບຮີດຄອງບ້ານເຮົາມັນບໍ່ຄືກັນເນາະ. ຢູ່ແຖວຊົນນະບົດນີ້ແຮ່ງຄັກ ມັນຈະເປັນແບບຄືບໍ່ຈິດພາ FC ໄປຢູ່ແຖວພຸ້ນ ແຖວບ້ານນອກຄອກນາ ແຖວຕາມຊົນນະບົດຫັ້ນນະພີ່ນ້ອງເອີຍ. ມັນກໍຊິແບບນັ້ນແຫຼະ ເຂົາເຈົ້າຖືຜີເນາະ ໂທມາຫາ ຢາກເມືອບ້ານດ່ວນເລີຍພີ່ນ້ອງເອີຍເນາະ ບ້ານດ່ວນເມືອຫາພໍ່ ບ້ານພໍ່ຫັ້ນນະ ເມືອຫາບ້ານພໍ່ເນາະ ເມືອບ້ານເກີດເມືອງນອນເພິ່ນພຸ້ນແຫຼະ ກໍເລີຍໂທມາຫາບ່າວຈິດເນາະ ຄຳວ່າມີເງິນນີ້ຊິກັບບ້ານເລີຍວ່າຊັ້ນນະນະ ມີຕອນນີ້ກໍຊິເມືອຕອນນີ້ເລີຍວ່າຊັ້ນນະນະ ພີ່ນ້ອງເອີຍ. ບ່າວຈິດວ່າ ໂອ້ ເປັນໄປບໍ່ໄດ້ແລ້ວວ່າຊັ້ນ ມັນຊິໄດ້ບໍ່ວ່າຊັ້ນເນາະ ເພາະວ່າທາງບ່າວຈິດເອງກະຢູ່ໄກຊັບເນາະ ຕາມວ່າກາງຄືນນະມັນຄືໄກເນາະ ພີ່ນ້ອງເນາະ ຄຳວ່າກາງເວັນນະມັນຮູ້ສຶກວ່າເຮົາຂັບລົດກາງເວັນນະມັນເຫັນໄປເບິດຫັ້ນນະ ພີ່ນ້ອງເອີຍ. ໂທມາ ບ່າວຈິດເອງກໍເລີຍແນະນຳເພິ່ນໃຫ້ໄປຫາກູ້ຫາຢືມກ່ອນ ດຽວມື້ອື່ນເຊົ້າບ່າວຈິດເອງກໍຊິເອົາເງິນຂອງທາງ ອັນນ່າ ລຸງເນາະ ພໍ່ລຸງ ພະສະຖານເນາະ ພະສະຖານໂປນ ພີ່ນ້ອງເອີຍ ຢູ່ທາງຝຣັ່ງເສດ ທີ່ວ່າມອບໃຫ້ທາງບ່າວຈິດນີ້ແຫຼະ ເກັບໄວ້ ເພາະວ່າຍັງຊິມີຈຳນວນໜຶ່ງມອບໃຫ້ກັບທາງຄອບຄົວເພິ່ນຢູ່ຫັ້ນນະ. ແຕ່ວ່າທາງອັນນ່າ ປ້າກັບລຸງກັບບ່າວຈິດເອງກໍໄດ້ຄຸຍກັນຮຽບຮ້ອຍແລ້ວລະ ຍັງຊິໄດ້ຊື້ເຂົ້າຊື້ນ້ຳໄປໃຫ້ເພິ່ນຢູ່ ແລ້ວກໍມອບເງິນຢູ່ໃນຈຳນວນໜຶ່ງນັ້ນແຫຼະໃຫ້ ວ່າຊິໄປໃຫ້ໃນໄວໆນີ້ແຫຼະ ຄິດວ່າຊິໄປມື້ອື່ນຊະ ແຕ່ວ່າລາວບັດອາການລາວເມື່ອຍ ບ່າວຈິດວ່າ ໂອ້ຍ ບໍ່ຟ້າວຄຶດກໍຢ່າ ທັງຜີສາງນາງໄມ້ວ່າ ຢ້ານເຈົ້າຜິດກຳຫັ້ນແຫຼະ ເພາະວ່າເພິ່ນກິນໄກ່ ພີ່ນ້ອງເອີຍເນາະ. ໄກ່ນີ້ຜິດບໍ່ ພີ່ນ້ອງເອີຍເນາະ ຜິດບໍ່ໄກ່ເນາະ? ບ່າວຈິດເອງກໍບໍ່ຈັກເດີ ພີ່ນ້ອງເດີ ໂຕນີ້ກໍໄດ້ ເພາະວ່າເພິ່ນກິນ ໄກ່ລາງ ໄກ່ນັ້ນ ໄກ່ຂາວ ໄກ່ ຜິດບໍ່ແມ່? ຜູ້ບາງຄົນກໍຜິດ ຜູ້ບາງຄົນກໍຜິດວ່າຊັ້ນເນາະ ໄກ່ຂາວ ແມ່ນ ກໍເລີຍ ເອົ້າ ເຈົ້າຜິດກຳຫັ້ນແຫຼະ ບ່າວຈິດວ່າຫັ້ນນະ ເຈົ້າຜິດກຳຫັ້ນແລ້ວ ເຈົ້າບໍ່ຮ້ອງເມືອບ້ານກໍຢ່າ ເມືອຕອນນີ້ກໍມັນຊິຄ່ຳເນາະ ມັນຊິຄ່ຳ ມັນຊິມືດ ມີແຕ່ວ່າໃຫ້ເພິ່ນໄປຢືມເງິນທາງໃນບ້ານກ່ອນວ່າຊັ້ນນະ ເງິນຢູ່ໃນອັນນ່າ ແມ່ຍ່າ ຫຼືວ່າທາງຊາວບ້ານນີ້ຄືຊິບໍ່ໄດ້ຫັ້ນນະ ໃຫ້ເພິ່ນໄປຢືມເງິນທາງໃນບ້ານກ່ອນ. ຫຼັງຈາກວ່າຢືມເງິນທາງໃນບ້ານແລ້ວ ກໍບ່າວຈິດບອກວ່າໃຫ້ເພິ່ນໄປເອົາລ້ານໜຶ່ງເນາະ ພໍໄດ້ຕິດຖົງຕິດໄຖ່ ຕິດຖົງຕິດໄຖ່ ບັດເວລາໄປຫາໝໍ ເພາະວ່າບ່າວຈິດເອງໃຫ້ລາວໄປຫາໝໍຕອນກາງຄືນ ຢືມລົດຢືມລາໄປທາງນັ້ນກ່ອນຫັ້ນນະ ພີ່ນ້ອງເອີຍ. ກໍໃນຄວາມເປັນຈິງກໍຄືເວົ້າແດ່ຫັ້ນແຫຼະເນາະ ຢາກໃຫ້ລາວໄປບ່ອນໃຫຍ່ຫັ້ນແຫຼະ ພີ່ນ້ອງເອີຍ. ດຽວບ່າວຈິດຊິທັກບອກທາງປ້າກັບລຸງເພິ່ນນຳເນາະ ຢ້ານບາງເທື່ອບາງທີເພິ່ນວ່າ ເຄີຍໄດ້ເວົ້າກັນກັບລຸງກັບປ້າແລ້ວຫັ້ນນະ. ດຽວຈັກໜ້ອຍເພິ່ນວ່າເພິ່ນໄປຮອດເຮືອນໃນບ້ານແຫຼະ ເພິ່ນຊິໂທເນາະ ເພິ່ນຊິໂທມາຫາວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເພິ່ນຊິໂທມາຫາໃຫ້ຄຸຍກັບທາງໃນບ້ານເລີຍ ຄືຊິກຳລັງໄປແຫຼະ ຕອນນີ້ກໍໄດ້ ເພື່ອຊິໄປປຸກທາງພໍ່ບ້ານເພິ່ນອີກເນາະ ເພື່ອເພິ່ນຊິໄດ້ຕື່ນຂຶ້ນມາເດ້ ພີ່ນ້ອງເອີຍ. ເດິກແລ້ວ ເດິກພໍສົມຄວນແລ້ວ. ບ່າວຈິດເອງກໍມາບ້ານກໍຄ່ຳແລ້ວເນາະ ຄ່ຳຜ່ານມາແລ້ວ ພີ່ນ້ອງເອີຍ. ໂດຍ ໂດຍ ເຂົານອນ ເຂົາເຈົ້ານອນແລ້ວຕິ? ໂດຍ ເອົາແລ້ວ ເຮັດຈັ່ງໃດລະບາດນີ້? ເຂົາເຈົ້າ ໄປກ່ອນ ໂອ້ຍເນາະ ມີໃຜແດ່ທີ່ວ່າຢູ່ນຳເຈົ້າດຽວນີ້? ແມ່ ມີແມ່ບໍ່? ໂອ້ ເງິນນຳເຖົ້າແມ່ເດ້ຊະ ລອງຢືມເພິ່ນດູ ດຽວບ່າວຈິດຊິເອົາໄປໃຫ້ມື້ອື່ນ. ແມ່ຫິວ ແມ່ທຸກ ແມ່ຍາກຄືກັນນີ້ແຫຼະ ແມ່ອຶດແມ່ຢາກ ແມ່ອຶດແມ່ຢາກ ແມ່ທຸກແມ່ຍາກບໍ່? ໂອ້ຍ ໄປດຶງກ້າງເຂົາຫວ່າງຄ່ຳນີ້ ໄດ້ເງິນ 10. ໂອ້ຍເນາະ ໄປດຶງກ້ານຳເຂົາເຈົ້າຕິ ມື້ນັ້ນຕິ. ເຂົາກໍໄດ້ເອົາລູກຫຼານໄປໂຮງໝໍ ເຮົາກໍຢຸດລົງຢານີ້. ໂອ້ຍ ແມ່ມັນໄປຫາເງິນນີ້ນ້ອຍນີ້ກໍດີ. ເຮັດແນວໃດເນາະ ບາດນີ້ກໍໄດ້ ໂອ້ຍ ຄືຄ່ຳເດິກແທ້ບາດນີ້ເນາະ. ມື້ອື່ນນີ້ແຫຼະ ແຈ້ງຫູແຈ້ງຕາໄປແລ້ວ. ໂອ້ ມີແຕ່ມື້ອື່ນເນາະ ມື້ອື່ນກໍຖ້າທາງບໍ່ຈິດໄປເນາະ. ພຸ້ນແລ້ວ. ກິນນ້ຳຕົ້ມເດີ ໃຫ້ລາວກິນນ້ຳຕົ້ມນີ້ລາວວ່າ. ເອົາຫວານເອົາຢາຫັ້ນແຫຼະ. ໂອ້ ເອົາຫວານເອົາຢາໃຫ້ກິນກ່ອນ ຜິດກັນແນ່ເນາະແມ່ເນາະ. ເອີ. ໂອ້ ຫາກລາວເມື່ອຍບໍ່ ລາວນອນບໍ່ດຽວນີ້? ນອນຢູ່. ນອນຢູ່ເນາະ ຊິໄດ້ເປັນກໍເປັນກາງຄືນຊັບບາດນີ້ເນາະ ກາງເວັນນີ້ຊິບໍ່ໄດ້ເມື່ອຍບໍ່? ກາງເວັນຍັງວ່າແລ້ວ ເຮົາກໍບໍ່ໄດ້ຢູ່ ເຮົາກໍໄດ້ຍິນ. ໂອ້ ເນາະ. ແມ່ກໍມີດອກ ແມ່ກໍແມ່ທຸກແມ່ຍາກຄືກັນນີ້ແຫຼະ ຫາກິນຫາຢາກຄືກັນນີ້ແຫຼະ ໃຫຍ່ແຕ່ເຫຼົ້າກິນເຂົ້າຂ້າງກະບອງ. ໂອ້ຍເນາະ ຈັ່ງແມ່ນເວົ້າຈ້ອຍແທ້ເດ້ນີ້ເນາະ. ຄືກັນນີ້ແຫຼະ. ໂອ້ ມີດອກ. ໂດຍ ແຕ່ວ່າມີຫວ່ານໃຫ້ຢູ່ບໍ່ແມ່? ມີຫວ່ານຢາໃຫ້ກິນຢູ່ແມ່ນບໍ່? ໂອ້ ເອີ ຫາກໍໄປເອົາຮາກໄມ້ມາແລ້ວແມ່ນບໍ່? ເອີ ໄດ້ກິນແລ້ວ ໄດ້ກິນຮາກໄມ້ແລ້ວ. ໂອ້ ໄດ້ກິນຮາກໄມ້ແລ້ວເນາະ. ເອີ ແນວນັ້ນແລ້ວ ແນວນັ້ນແລ້ວ ມີແຕ່ວ່າຕະກີ້ວ່າຊິຊື້ເຂົ້າໄປໃຫ້ແລ້ວຊະ ຄຳວ່າມັນເປັນຈັ່ງໃດກໍບໍ່ພໍຊື້ແລ້ວວ່າ ໄປຫາໝໍແລ້ວຊະວ່າ. ເອີ. ຊິພາໄປຫາໝໍແລ້ວ ຄັນວ່າເປັນແນວນັ້ນໃດເນາະ. ເອີ ໝົດຫາໝໍແລ້ວມື້ອື່ນ ເນາະ ຊິພາໄປຫາໝໍຊະ ຄັນເປັນແນວນັ້ນ. ເພາະວ່າຢ້ານວ່າມັນຜິດກຳເນາະ. ເອີ ດຽວຊິຖາມທາງຜູ້ຫຼັກຜູ້ໃຫຍ່ເພິ່ນໃໝ່ເດີເນາະ ທີແລກນະ ທາງຜູ້ໃຫຍ່ເພິ່ນໃຫ້ຊື້ເຂົ້າໄປນຳເນາະ. ແມ່ນແລ້ວ ເນັ້ນເຂົ້າວ່າຊັ້ນ ຄອບຄົວເຂົາເຈົ້າບໍ່ມີເຂົ້າກິນວ່າຊັ້ນ. ມັນເດິກມັນດື່ນແລ້ວເດ້ ມັນເດິກເດ້ ມັນຂະໜາດໃນບ້ານເພິ່ນກໍຍັງນອນໄດ້ເດ້ ເຫັນບໍ່? 10 ໂມງແລ້ວບໍ່ດຽວນີ້ 10 ໄດ້ 10 ໄດ້. ແມ່ ໃກ້ຊິຮອດ 10 ໂມງແລ້ວ ນອນແລ້ວ ບາງທ່ານເພິ່ນກໍໄດ້ ບາງຄົນເພິ່ນກໍໄດ້. ອັນນີ້ບັດມານາພີ້ນີ້ ມານອນນາພີ້ນີ້ກໍ ໂອ້ຍ ວ່າ ດຳແລ້ວບໍ່? ດຳມື້ນີ້ແຫຼະ ວ່າຫາກຟັງເບິ່ງກໍຊິພ້າວໄປ ຊິພ້າວໄປມື້ອື່ນນີ້ເດີ. ເອົາ ເອີ ໂອເຄເດີ ໃຫ້ລາວກິນຢາ ໃຫ້ລາວພັກຜ່ອນເດີ. ໂອເຄ ໂອເຄ ມື້ອື່ນດຽວຊິໄປຫາ. ໂອເຄ ໂອເຄເນາະ ເດີ ພີ່ນ້ອງເອີຍເນາະ. ຄືວ່າບໍ່ຈິດຊ່ອຍບໍ່ໄດ້ອີກແລ້ວ ບໍ່ໄດ້ຫາເນາະ. ມັນເດິກເລີຍເດ້ພີ່ນ້ອງເອີຍເນາະ ກໍຊິວ່ານີ້ ເດິກແດ່ ແລ້ວກໍມານາແດ່ມື້ນີ້ນະເນາະ. ກໍເລີຍ ຄັນໄປກາງຄືນກໍບໍ່ຈິດ ບັດມັນຢາກພໍສົມຄວນຢູ່ເນາະ. ຖາມວ່າໄກບໍ່ ກໍບໍ່ໄກປານໃດ ໃກ້ບໍ່ ກໍບໍ່ໃກ້ປານໃດຫັ້ນນະພີ່ນ້ອງເອີຍ. ປະມານ 1 ຊົ່ວໂມງເນາະ ປະມານ 1 ຊົ່ວໂມງກວ່ານີ້ແຫຼະ ຄັນວ່າເຮົາຂັບລົດຊິໄວໆແດ່ເນາະ ປະມານນີ້ພີ່ນ້ອງເອີຍເນາະ. ຫຼືວ່າອາດຊິບໍ່ຮອດຊົ່ວໂມງກໍໄດ້ນະ ແຕ່ວ່າກາງຄືນນີ້ບໍ່ຄິດວ່າໜ້າຊິຮອດຢູ່ ເພາະວ່າເຮົາບໍ່ເຫັນເດ້ ເຮົາຄ່ອຍໄປ. ນັ້ນແຫຼະ ຈັ່ງວ່າໂທບອກບ່າວວຽງເພິ່ນ ບ່າວວຽງເພິ່ນກະຄິດຄືກັນນັ້ນແຫຼະພີ່ນ້ອງເອີຍເນາະ. ໂທບອກບ່າວວຽງກ່ອນ ນອນແລ້ວບໍ່? ນອນແລ້ວ ຍັງຢູ່ເນາະ. ນອນແລ້ວບໍ່ເນາະ? ນອນແລ້ວຫັ້ນ ຂະໜາດບ່າວວຽງຍັງນອນແລ້ວ. ນອນແລ້ວບໍ່ ບ່າວວຽງ? ເອົາແລ້ວ ເຮັດຫຍັງ? ເດິກແລ້ວຄືບໍ່ນອນ? ຫາເຂົ້າຄອມເມັນນີ້ແຫຼະ ຫາເຄຍຄອມເມັນດິ. ຫາເຄຍຄອມເມັນເດັ່ນບໍ່? ແມ່ນ. ນີ້ຂ້ອຍມານອນໄຮ່ນອນນາມື້ນີ້. ບໍ່? ແມ່ນ. ກ້ານຫອຍບໍ່? ເອີ ເມຍຂ້ອຍໄປຫາກ້ານ ເມຍຢາກນອນນາເນາະ ໄປຫາກ້ານ ພີ່ນ້ອງເອີຍ FC ເອີຍ. ທັງ ຄິດວ່າໄປຫານັ້ນ ຄິດວ່າໄປຫາກ້ານເມຍ. ໂອ້ຍ ຂ້ອຍກະນີ້ເດ້ນີ້ ມີວຽກດ່ວນ ກໍເລີຍມາອັດຄລິບບອກ FC ກ່ອນວ່າຊັ້ນ. ໂດຍ. ທັງເອື້ອຍໃບລາວຜິດກຳ. ເສຍຊີວິດບໍ່? ຜິດກຳ. ເອົ້າ ຢ້ານວ່າຜິດກຳ ຢ້ານວ່າເສຍຊີວິດໂລດ. ບໍ່ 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 ບໍ່ແມ່ນ ບໍ່ແມ່ນເນາະ ເວົ້າລາວເນາະ. ເມື່ອຍແຮງບໍ່? ເມື່ອຍ ເພິ່ນວ່າເມື່ອຍ ເມື່ອຍແລ້ວ ບໍ່ຈິດບອກໃຫ້ໄປເອົາອັນນ່າ ຢືມເງິນພໍ່ບ້ານກ່ອນເດ້ວ່າ ພໍໄປບ່ອນຄລີນິກແຖວແກ້ງກະເບົານີ້ວ່າຊັ້ນ. ແມ່ນໆ. ແຕ່ວ່າລາວກໍໄປ ແກ້ໄຂເບື້ອງຕົ້ນໃຫ້ບ່າວນັ້ນເດ້ ພາໄປຫາ ບອກວ່າເຮົາຮັບປາກລາວ. ແມ່ນ ບອກແລ້ວ ບອກວ່າຮັບປາກແລ້ວ ແຕ່ວ່າໄປຫາໃນບ້ານເພິ່ນບໍ່ລຸກແລ້ວ ບາດນີ້ເພິ່ນນອນເບິດແລ້ວ. ເພິ່ນບໍ່ລຸກບໍ່? ຄົນແຖວນັ້ນກໍບໍ່ໃຫ້ບໍ່? ນຳບ່າວນັ້ນກໍບໍ່ມີບໍ່? ບໍ່ມີ ເພິ່ນວ່າບໍ່ມີ ກໍເລີຍແບບ ໄປ ເວົ້າງ່າຍໆວ່າ ສຸກເສີນນະ ໄປໂຮງໝໍກ່ອນ ດຽວມື້ອື່ນເຮົາໄປຈ່າຍ. ເອົາແນວນັ້ນບໍ່? ແມ່ນໆ. ໂອ້ ມາ ມາ ຊັ້ນມາ ດຽວຊິໂທບອກລາວໃໝ່ຊັ້ນເດີ. ໂດຍໆ ມີແຕ່ວ່າໄປໂຮງໝໍແລ້ວ ມື້ອື່ນນະ ຊຸມອ້າຍຊິມາຈ່າຍຊີ້ດອກ. ຢູ່ໃສກໍເຈົ້າ ໃນຄວາມຄິດວ່າ ຢູ່ໂຮງໝໍ ໂຮງ ແລ້ວແຕ່ເພິ່ນສະດວກພາໄປໄດ້. ເອົາໂຮງໝໍຫວຽດບໍ່? ເພາະວ່າເຮົາເຄີຍຮູ້ຈັກກັບເຂົາເຈົ້າແດ່. ແມ່ນໆໆ. ອໍ ເອີ ເພິ່ນບໍ່ນອນດອກ ໂຮງໝໍຫວຽດນະ. ອໍ ເພິ່ນມີຄືນຕະຫຼອດ. ໂອເຄ ໂອເຄ ຊັ້ນ ໂອເຄ ມີແຕ່ວ່າຊິໃຫ້ລາວ ອັນນ່າ ໂທບອກລາວໃໝ່ເດີຊະເດີ. ແມ່ນໆໆ. ຫັ້ນແຫຼະ ພີ່ນ້ອງເອີຍ ເຫັນບໍ່? ຫຼາຍຄົນຄິດ ມັນກະຄືຊິຮູ້ຈັກທາງອອກເອງຫັ້ນນະເນາະ. ໂດຍໆ ຂ້ອຍກໍມີແຕ່ວ່າ ບໍ່ຈັກ ໃຫ້ເພິ່ນພາກັນໄປ ມັນງ່າຍ. ເອີ ຂ້ອຍກໍບໍ່ຈັກຄວາມເຮັດຂ້ອຍກໍໄດ້ເນາະ ກຳເດິກແລ້ວນະ ບ່າວວຽງ ຄັນຊິເຮົາຊິໄປຫາລາວກໍໄດ້ຫັ້ນນະ. ແມ່ນໆ ມັນກໍ 3 ທຸ່ມເຄິ່ງແລ້ວຕອນນີ້. ແມ່ນ ຊິເຂົ້າ 10 ໂມງແລ້ວ ພີ່ນ້ອງເອີຍ. ມີແຕ່ວ່າຂ້ອຍຊິໂທ ແມ່ນ ຊິໂທບອກລາວຊັ້ນ ຄັນເປັນແນວນັ້ນ. ໂດຍໆ. ໂອເຄ ໂອເຄເດີ ບ່າວວຽງເດີ ຂອບໃຈຫຼາຍໆ ມື້ອື່ນເຮົາຈຶ່ງໄປຫາລາວເນາະ. ໂດຍໆ ຂອບໃຈ ຂອບໃຈ. ໂອເຄ ໂອເຄ ໂອເຄ. ໄປຊັ້ນພີ່ນ້ອງເອີຍເນາະ. ເບິ່ງ ແບບນີ້ມັນຕ້ອງເຕີມເງິນ ເຕີມເງິນໂທແລ້ວບາດນີ້ໄດ໋ເນາະ. ເຮີ້ຍເນາະ ເບິ່ງ ບໍ່ຈິດມີພີ່ນ້ອງຢູ່ໂຮງໝໍ ໂຮງໝໍລາວຫວຽດເດີພີ່ນ້ອງເດີເນາະ. ບໍ່ຈິດມີພີ່ນ້ອງຢູ່ໂຮງໝໍລາວຫວຽດ ບໍ່ຈິດຊິໃຫ້ລາວໄປໂຮງໝໍລາວຫວຽດ ແລ້ວບໍ່ຈິດຊິຄຸຍກັນກັບທາງພີ່ນ້ອງຢູ່ລາວຫວຽດວ່າຈັ່ງໃດ ດຽວບໍ່ຈິດຊິໄປຈ່າຍນຳຫຼັງເນາະ. ແປັບໜຶ່ງ ມາ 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 ລ່າສຸດ ລ່າສຸດ ລ່າສຸດ. ແປັບໜຶ່ງເດີພີ່ນ້ອງ. ແປັບໜຶ່ງ. ຕິດແລ້ວ ຕິດແລ້ວ. ໂດຍ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດ ຍັງເມື່ອຍຢູ່ບໍ່? ອັນນ່າ ໄປໂຮງໝໍນີ້ ຊຸເຈົ້າໄປໄດ້ບໍ່? ສົມມຸດວ່າໄປຕອນນີ້ ໄດ້ບໍ່? ເອີ ເອື້ອຍລາວໄຫວບໍ່? ຄັນເອື້ອຍລາວຢາກໄປກໍໄປ ເພາະວ່າໄປຄລີນິກລາວຫວຽດ ຊຸເຈົ້າເຄີຍໄປບໍ່? ຄລີນິກລາວຫວຽດຢູ່ຫວ່າງແຖວເຊເວັ່ນຫັ້ນນາ. ບໍ່ ບໍ່ເຄີຍ. ຫັ້ນນະເນາະ. ເພາະວ່າພີ່ນ້ອງຂ້ອຍຢູ່ຫັ້ນນະນາ ກໍເລີຍວ່າໃຫ້ເຈົ້າໄປຫາລາວໂລດ ເພາະວ່າຕອນເຊົ້າຂ້ອຍຊິໄປຈ່າຍໃຫ້ຫັ້ນນາ. ຄລີນິກລາວຫວຽດວ່າຊັ້ນ. ໂອ ໂອ້ ເນາະ. ເຈົ້າເວົ້າ ໄດ້ຍິນຢູ່ບໍ່? ໄດ້ຍິນຢູ່ບໍ່? ກະເປັນແນວໃດດຽວນີ້? ກະວ່າໄດ້ຢູ່ບໍ່? ໄດ້ຢູ່ ໄຄກວ່າເກົ່າ. ຢ່າວ່າຄັນວ່າບໍ່ໄຫວ ໃຫ້ຊຸເຈົ້າໄປນີ້ເດ້ ຄລີນິກລາວຫວຽດ ເຂົາເຈົ້າເປີດຕະຫຼອດດອກ. ໜຶ່ງເດີ ຂ້ອຍຊິບອກ ເວລາເຈົ້າມາແຕ່ບ້ານເຈົ້ານະ ເຈົ້າໄປທາງສະຫວັນແມ່ນບໍ່? ເຫັນບໍ່? ທາງສະຫວັນມັນຊິມີສາມບ່ອນແຫຼມໆຫັ້ນດອກ ທາງອັນນ່າ ຫຼ່ຽມກັນຫັ້ນແຫຼະ ມັນຈະມີອັນນ່າ ຄລີນິກເດ້ຢູ່ຫັ້ນ ເຂົາເຈົ້າເປີດຕະຫຼອດຄືນຕະຫຼອດວັນຢູ່. ມັນຈະເປັນເລກບວກສີຂຽວຫັ້ນເດ້. ຢູ່ເຊໂນຫັ້ນນະ. ຢ້ານວ່າເອື້ອຍລາວເມື່ອຍແຮງຫັ້ນນະ. ຄັນວ່າຊຸເຈົ້າຕັດສິນໃຈໄປກໍບອກຂ້ອຍເດີ ໄປບໍ່? ໄປໄດ້ ຖາມເຈົ້າຜົວນະ. ເອົາ ຂ້ອຍບໍ່ຮູ້ແລ້ວ ຂ້ອຍກໍບໍ່ເຄີຍໄປເນາະ. ບໍ່ ເຄີຍບໍ່ເຄີຍນະ ເຄີຍເດີ ເຄີຍບໍ່ເຄີຍນະ ໃຫ້ຖາມເບິ່ງອາການຂອງຕົວເອງ. ຄັນມັນບໍ່ໄຫວນະ ແນວໃດກໍຕ້ອງໄປຫາໝໍ ເພາະວ່າເຮົາໄປທາງໜ້ານະ ຖາມຄົນເອົາ ເພາະວ່າ ອັນນ່າ ຄລີນິກລາວຫວຽດຢູ່ໃສ ເຂົາເຈົ້າບອກແລ້ວດອກ ທາງອັນນ່າ ປ້ຳນ້ຳມັນຫັ້ນນະ ເອື້ອຍ ປ້ຳນ້ຳມັນຫັ້ນນະ ຢູ່ແຖວເຊໂນນະ ເຂົາເຈົ້າບໍ່ໄດ້ປິດ. ຖາມພະນັກງານປ້ຳນ້ຳມັນກໍໄດ້. ເຂົາເຈົ້າບໍ່ປິດເດ້ ໂຮງໝໍຫວຽດເຂົາເຈົ້າກໍບໍ່ໄດ້ປິດ ອັນນ່າ ປ້ຳນ້ຳມັນ ອັນນ່າ ບ່ອນເຊເວັ່ນນະ ເຂົາເຈົ້າກໍບໍ່ໄດ້ປິດເດ້. ມີແຕ່ວ່າຊຸເຈົ້າໄປຖາມເຂົາເຈົ້າວ່າ ໂຮງໝໍລາວຫວຽດຢູ່ໃສນະ ເຂົາເຈົ້າຊີ້ບອກຢູ່ແລ້ວ. ມັນໃກ້ໆກັນກັບອັນນ່າ ປ້ຳນ້ຳມັນຫັ້ນແຫຼະ. ແມ່ນໆ ເພາະວ່າບໍ່ຍາກດອກ ຄັນວ່າຊຸເຈົ້າໄປຮອດພຸ້ນແລ້ວນະ ບໍ່ຍາກ ມີແຕ່ວ່າ ອັນນ່າ ໃຫ້ຊຸເຈົ້າໄປຖາມ ແລ້ວກໍໂທມາຫາຂ້ອຍວ່າ ບ່າວຈິດເນາະ ບ່າວຈິດ ໃຫ້ເອື້ອຍລາວຖາມເອງ. ໄປ ມັນຊິພາໄປ. ໄປບໍ່? ໄປບໍ່? ເຮົາໄປ ຄັນເຮົາໄປແລ້ວ ເຮົາຊິຕິດຕໍ່ຫາເຈົ້າໃໝ່ ຮອດພຸ້ນແລ້ວກໍໄດ້. ແມ່ນໆໆ ຄັນໄປນະ ໃຫ້ເຈົ້າຕິດຕໍ່ມາ ດຽວມື້ອື່ນເຊົ້າ ດຽວຂ້ອຍຊິໄປຈ່າຍເງິນໃຫ້. ເຈົ້າບໍ່ຢ້ານກໍໄດ້ ເພາະວ່າດຽວຂ້ອຍຊິໂທຫາທາງພີ່ນ້ອງຂ້ອຍເຜື່ອໄວ້ເດີ. ບອກເຂົາເຈົ້າວ່າ ອັນນ່າ ຄົນບ້ານດົງພຸງ ຄົນບ້ານດົງພຸງເນາະ. ຄົນບ້ານດົງກະພຸງ ເຈົ້າຊິໄປສອງຄົນບໍ່? ໄປສອງຄົນແລ້ວ ເອົາ ແຕ່ໄປຢືມເບິ່ງລົດເຂົາກ່ອນ ເຂົາຊິໄດ້ຫຼືບໍ່? ໄດ້ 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 ມີແຕ່ວ່າມື້ອື່ນກໍຊິເອົາຄ່ານ້ຳມັນໃຫ້ເພິ່ນຈັກແສນຈັກໃດຫັ້ນແຫຼະ. ຊິໃຫ້ເພິ່ນດອກຈັກແສນຈັກໃດ. ໂອເຄ ໂອເຄເດີ ຫາເມື່ອຍແລ້ວເບິ່ງນີ້ເນາະ ພີ່ນ້ອງເອີຍ. ໂອເຄ ໂອເຄ ມີແຕ່ວ່າເຈົ້າໂທບອກຂ້ອຍເດີ. ໄປຫາລົດກ່ອນ ເມື່ອຍແລ້ວນີ້ ພີ່ນ້ອງເອີຍເນາະ. ເບິ່ງ ໂທຫາພີ່ນ້ອງກ່ອນ ພີ່ນ້ອງເອີຍ. ໂອ້ຍ ຫວັງວ່າເພິ່ນເຂົ້າເວນໄຄຢູ່ດອກເນາະ. ເປັນຫຍັງ ຊິໄດ້ປ່ຽນແຜນໄດ໋ນີ້ເນາະ ຈາກຊິຊື້ເຂົ້າ ດຽວຊິໄປຈ່າຍຄ່າຫືດຄ່າຢາເພິ່ນ ພີ່ນ້ອງເອີຍເນາະ. ບໍ່ຟ້າວອັນນ່າ ຊື້ແຫຼະເຂົ້າ ຄິດວ່າເອົາເພິ່ນສຳຄັນກ່ອນເນາະ. ໂອເຄ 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 ດຽວໄປຈິດໂທຫາທ່ານໝໍ ຫຼືວ່າເອົາຕົວເອງ. ໂອເຄ ໂອເຄ. ໂອ້ ອາໂລ. ໄດ້ ເຂົ້າເວນບໍ່ມື້ນີ້? ມື້ນີ້ບໍ່ໄດ້ເຂົ້າເຮີ້ຍ. ໂອ້ ພໍດີວ່າບອກຄົນໄຂ້ເຂົາເຈົ້າວ່າ ໃຫ້ໄປໂຮງໝໍລາວຫວຽດວ່າ ພໍດີວ່າບອກຄົນໄຂ້ວ່າໃຫ້ໄປໂຮງໝໍລາວຫວຽດເດີວ່າຊັ້ນຫັ້ນນະ ເພາະວ່າເຂົາເຈົ້າບໍ່ມີເງິນແຫຼະ. ພາະວ່າເຮົານະມື້ອື່ນຊິໄປຈ່າຍໃຫ້ເຂົາເຈົ້າແບບນີ້ຫັ້ນນະ. ຜູ້ໃດກໍເອີຍ? ຄົນບ້ານດົງພຸງ ຄົນບ້ານດົງພຸງ ສອງຜົວເມຍຜິດກັນ. ສັນຍານຄືບໍ່ດີວະ ແປັບໜຶ່ງ. ເບິ່ງ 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 ໄດ້ຍິນບໍ່? ແປັບໜຶ່ງ ແປັບໜຶ່ງ. ໂອເຄ ໂອເຄ. ໄດ້ຍິນເລີຍ. ໂອເຄ ໂອເຄ ຄົນບ້ານດົງພຸງ ສອງຜົວເມຍ. ລາວຊື່ເອື້ອຍໃບເດີ. ລາວສັນຍານກໍບໍ່ດີ. ອໍ ໃຈເຢັນໆ ໃຈເຢັນໆເນາະ. ດຽວແປັບໜຶ່ງ ແປັບໜຶ່ງ. ໂອເຄ ໂອເຄ ແປັບໜຶ່ງ. ໂອ້ ສັນຍານກໍໄດ້ເນາະ ເປັນນຳບໍ່ຈິດບໍ່ ທາງບໍ່ຈິດບໍ່ ພີ່ນ້ອງເອີຍ? ບໍ່ຢູ່ໜ້ານີ້ກໍແມ່ນເນາະ. ສັນຍານ ແປັບໜຶ່ງພີ່ນ້ອງເອີຍ. ໂອ້ຍ ສັນຍານຮ່ວນບໍ່? ສັນຍານຮ່ວນ. ໂອ້ຍ ຕ້ອງໄປກາງໄຮ່ນາພຸ້ນແຫຼະບັດນີ້. ເບິ່ງ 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 ໄປກາງໄຮ່ນາກ່ອນແປັບໜຶ່ງ. ໂອ້ຍ ກາງໄຮ່ນາກ່ອນພີ່ນ້ອງເອີຍ. ສັນຍານກໍບໍ່ແຮງ ແປັບໜຶ່ງ ແປັບໜຶ່ງ. ທາງບໍ່ຈິດເອງບໍ່ແຮງເນາະ. ໂອ້ຍ ແບບນີ້ຕ້ອງດ່ວນ. ໂອ້ຍ ໂອເຄ ໂອເຄ ໂອເຄ. ອາໂລ ໄດ້ຍິນບໍ່? ໂອ້ຍ ສັນຍານຄືກັນແຕ່ວ່າ ບໍ່ເປັນນຳທາງເຮົາຢູ່ນາ ມັນບໍ່ມີສັນຍານ. ບັດນີ້ເຮົາອອກຈາກໄຮ່ນາໄດ້ນີ້ ອອກຈາກເທິງຖຽງແລ້ວ ອອກມາຫາຢືນຟັງສຽງກົບສຽງຂຽດຢູ່ໄຮ່ນາລະບາດນີ້. ວ່າແນວໃດກໍເອີຍ? ໄດ້ຍິນຄັກບໍ່? ໄດ້ຍິນຄັກບໍ່? ໄດ້ຍິນແລ້ວບັດນີ້. ໃຄແນ່ ໃຄແນ່ຊະແບບນີ້. ເຮົາຊິຂໍຄວາມຊ່ວຍເຫຼືອໃນເລື່ອງຂອງທາງ ຕອນນີ້ເຮົາຖ່າຍຄລິບຢູ່ເດີ ຕອນນີ້ເດີ. ພໍດີວ່າເຮົາເອງນະໄປຖ່າຍຄອບຄົວໜຶ່ງ ແລະເຂົາເຈົ້າ ເຂົາເຈົ້າຜິດກຳ ລູກລາວນະເສຍແລ້ວ ເພາະວ່າຫາກໍເອົາໄປຝັງມື້ນີ້. ອໍ ບາດນີ້ລະ ລາວນະບໍ່ມີເງິນ ທັງສອງຜົວເມຍນັ້ນ. ບາດນີ້ລາວຊິຢືມລົດຈັກອັນນາຊາວບ້ານໄປແຫຼະ ລາວນະຊື່ເອື້ອຍໃບ. ຊື່ໃບບໍ? ແມ່ນ ຊື່ເອື້ອຍໃບ ແລະ ເຮົາບອກໃຫ້ເຂົາເຈົ້າແບບວ່າໄປໂລດ ວ່າດຽວມື້ອື່ນເຊົ້າດຽວຊິໄປຈ່າຍໃຫ້ທາງໂຮງໝໍແບບນີ້ຫັ້ນນະ. ແບບນີ້ເຮົາໄດ້ຢູ່ບໍ່? ແບບນີ້ໄດ້ຢູ່ບໍ່? ໄດ້ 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 ໄດ້. ດຽວເຮົາອັນນັ້ນໃຫ້ກໍໄດ້. ເວົ້າໃຫ້ກໍໄດ້. ບອກທາງພະນັກງານເພິ່ນເຜື່ອແດ່ເດີ. ແມ່ນໆ ໂອເຄ ໂອເຄ ດຽວບອກໃຫ້. ແມ່ນໆ ເວລາລາວໄປແລ້ວ ລາວຊິໂທມາຫາທາງເຮົາເອງດອກ ດຽວເຮົາຊິຄຸຍ ເບົາຈິດ ນັ້ນແຫຼະ. ດຽວກັນແນວໃດ ຄັນວ່າລາວມາແນວໃດກໍຊິເພີ່ມເຕີມ ກໍຊິໂທບອກໂຕໄດ້ເດີ. ອໍ ຫຼືວ່າທ່ານໝໍເພິ່ນວ່າໄດ້ແນວໃດກໍເນາະ. ໂອ້ ໄດ້ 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 ມີແຕ່ວ່າມີຫຍັງກໍໂທມາບອກເດີ. ໂອເຄ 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 ໄດ້ຢູ່ເວີຍ ໂອເຄ ໃຄແນ່ຊັ້ນກໍໄດ້ເນາະ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂອເຄ ຊື່ໃບບໍ່ເອີຍ? ເອື້ອຍໃບ ເອື້ອຍໃບ ລາວຊິຜິດກຳດອກ ລາວໄດ້ລູກໃໝ່ ລູກລາວເສຍແລ້ວ ເສຍ ທີ່ວ່າເຮົາເອົາຄລິບລົງໄປໃນເຟສບຸກຫັ້ນແຫຼະ ລາວອຸ້ມແລ້ວລາວຈະຂາຍຫັ້ນແຫຼະ. ສອງຜົວເມຍຫາບໍ່? ແມ່ນ ສອງຜົວເມຍຫາບໍ່? ມີລູກນ້ອຍຫາບໍ່? ແມ່ນ ທີ່ວ່າລາວຈະຂາຍແຫຼະແຕ່ກີ້ນະ ແຕ່ວ່າລູກລາວຕາຍແລ້ວເດ້. ໂອ້ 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 ໂອເຄ ໂອເຄ ດຽວບອກໃຫ້ຊັ້ນນະ. ແມ່ນໆໆ ມື້ອື່ນເຮົາຊິໄປຈ່າຍເງິນໃຫ້ເດີ. ໂອເຄ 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 ດຽວໂທບອກພະນັກງານເຂົາກ່ອນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ສິ່ງທີ່ເຮົາຊ່ອຍໄດ້ ຄືສິ່ງນີ້ແຫຼະ. ຫາ ຟັງໄປ ຢູ່ໄຮ່ຢູ່ນາ ໂອ້ ນີ້ເດ້ ຢູ່ຮົ້ວຢູ່ສວນ ຄົມຊິເບິດບໍ່ເນາະ ຄົມເບິດຈັກນີ້ເນາະ. ພີ່ນ້ອງເອີຍເນາະ ເຈັບບໍ່? ຢູ່ນະ ພີ່ນ້ອງເອີຍເນາະ. ມືດຊັບບາດນີ້ ແນວບໍ່ຈິດຈັ່ງວ່າ ບໍ່ຈິດເມືອບໍ່ໄດ້ວ່າຊັ້ນນະນະ. ມີແຕ່ວ່າໃຫ້ສອງຜົວເມຍເພິ່ນໄປຫາຢືມລົດຊະເນາະ ໄປຫາຢືມລົດແລ້ວບໍ່ຈິດຊິ ມື້ອື່ນຫັ້ນແຫຼະ ຄືບໍ່ຈິດຊິຈ່າຍເງິນ. ໂທປຶກສາກັບທາງບ່າວວຽງ ເພາະວ່າໄປເຮັດງານນຳກັນກັບທາງບ່າວວຽງເນາະ. ນີ້ແຫຼະ ສອງຄົນຊ່ອຍກັນ ອອກຄຳຄິດເຫັນຊ່ອຍກັນ ພີ່ນ້ອງເອີຍເນາະ. ໄປຊັ້ນເດີພີ່ນ້ອງເດີເນາະ, ມື້ອື່ນນີ້ຈັກຊິບໍ່ໄດ້ຊື້ເຂົ້າໃຫ້ເພິ່ນດອກ, ຊິໄປຈ່າຍຄ່າຫືດຄ່າຢາໃຫ້ລາວ. ດຽວຊິຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ພີ່ນ້ອງເອີຍ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພ FC ຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ. ໂອເຄ ພີ່ນ້ອງເອີຍ.